ຮົາມາເບິ່ງຂໍ້ທີ 1 ໃຫ້ z ເທົ່າກັບ -1 ບວກ i ຈົ່ງຂຽນ z ຢູ່ໃນຮູບຮ່າງໄຕມຸມມິຕິ. ເພາະສະນັ້ນ ຢູ່ໃນຮູບຮ່າງໄຕມຸມມິຕິແມ່ນ ມາເບິ່ງບົດແກ້ກ່ອນ. ເຮົາມີເນາະ ຮູບຮ່າງໄຕມຸມມິຕິນີ້ແມ່ນ z ເທົ່າກັບ r ຄູນໃຫ້ກັບ cos phi ບວກ i sin phi. ເພາະສະນັ້ນ ສິ່ງທີ່ວ່າເຮົາຕ້ອງການຊອກດຽວນີ້ຈະຕ້ອງແມ່ນຄ່າຂອງ i ກັບຄ່າຂອງ phi ວ່າມັນເທົ່າເທົ່າໃດ. ບາດນີ້ມາເບິ່ງ ຊອກຫາຄ່າຂອງ r ເທົ່າເທົ່າໃດ. ເຮົາມີສູດຄິດໄລ່ແມ່ນຈາກສູດ r ຈະເທົ່າກັບຮາກຂັ້ນສອງຂອງ a ກຳລັງສອງ ບວກ b ກຳລັງສອງ ເຊິ່ງວ່າເຮົາມີແມ່ນ z ເທົ່າກັບ -1 ບວກ i ເຊິ່ງວ່າຢູ່ໃນຮູບຮ່າງຈຳນວນສົດນີ້ ເຮົາມີ z ມັນຈະເທົ່າກັບ a ບວກ b i. ເພາະສະນັ້ນ ເຮົາມີຄ່າຂອງ a ເທົ່າກັບ -1 ແລະ b ເທົ່າກັບ 1 ເອົາມາແທນຕາມສູດ ເຮົາຈະໄດ້ແມ່ນ r ເທົ່າກັບຮາກຂັ້ນສອງຂອງ -1 ກຳລັງສອງ ບວກ 1 ກຳລັງສອງ ເທົ່າກັບ -1 ກຳລັງສອງ ລົບຄູນລົບມັນກາຍເປັນບວກ ຈະເທົ່າກັບຮາກຂັ້ນສອງຂອງ 1 ບວກ 1 ເທົ່າກັບຮາກຂັ້ນສອງຂອງ 2 ມັນຖອນບໍ່ໄດ້. ເພາະສະນັ້ນ ເຮົາໄດ້ຄ່າຂອງ r ຈະເທົ່າກັບຮາກຂັ້ນສອງຂອງ 2. ຕໍ່ໄປແມ່ນຊອກຫາຄ່າຂອງ phi ເທົ່າເທົ່າໃດ, ເຊິ່ງວ່າເຮົາມີສູດແມ່ນຕັ້ງ phi ມັນຈະເທົ່າກັບ b ສ່ວນ a. ເຮົາມີຄ່າຂອງ b ແມ່ນເທົ່າໃດ? b ແມ່ນເທົ່າ 1, a ແມ່ນເທົ່າກັບ -1 ຈະເທົ່າກັບ -1. ແລ້ວບາດນີ້ມາເບິ່ງຢູ່ໃນຕາຕະລາງ ຫຼືວ່າຄ່າຂອງໄຕມຸມມິຕິ -1 ມັນຈະເທົ່າກັບຕັ້ງ 3 ປີສ່ວນ 4. ເພາະສະນັ້ນ ເຮົາຈະໄດ້ ຕົວນີ້ຂຽນໄວ້ຄືເກົ່າ ຕັ້ງ phi ຈະເທົ່າກັບຕັ້ງ 3 ປີສ່ວນ 4 ຕັ້ງກັບຕັ້ງສາມາດຂັດກັນ ຍັງເຫຼືອແຕ່ phi ຈະເທົ່າກັບ 3 ປີສ່ວນ 4. ເພາະສະນັ້ນ ເອົາມາແທນໃສ່ຢູ່ໃນຕົວນີ້ z ເທົ່າກັບ r ຄູນ cos phi ບວກ i sin phi ເຮົາຈະໄດ້ແມ່ນ ແທນໃສ່ຄ່າຂອງ z ເທົ່າກັບ r ຄູນ cos phi ແລ້ວເອົາມາບວກ i sin phi ເຮົາຈະໄດ້ແມ່ນ z ເທົ່າກັບ r ເທົ່າກັບຮາກຂັ້ນສອງຂອງ 2 ເອົາຕົວນີ້ມາແທນໃສ່ ເຮົາຈະໄດ້ຮາກຂັ້ນສອງຂອງ 2 ຄູນ cos ແລ້ວມາເບິ່ງຄ່າຂອງ phi ມັນເທົ່າກັບ 3 ປີສ່ວນ 4 ບວກ i sin 3 ປີສ່ວນ 4. ເຮົາຈະໄດ້ຮູບຮ່າງໄຕມຸມມິຕິ ອັນນີ້ແມ່ນສຳລັບຢູ່ໃນຂໍ້ທີ 1. ບາດນີ້ມາເບິ່ງຂໍ້ທີ 2. ຂໍ້ທີ 2 ແມ່ນໃຫ້ອັນດັບທະວີຄູນທີ່ມີພົດທີ 1 ເທົ່າກັບ 8 ແລະ r ກໍຄືຕົວທະວີຄູນເທົ່າກັບ 3 ແລະ ຈົ່ງຊອກຫາຜົນບວກຂອງອັນດັບທະວີຄູນ ຫຼືວ່າອັນດັບທະວີຄູນເທົ່າກັບ 320 ແລ້ວຈົ່ງຊອກຫາຄ່າຂອງ n. ເພາະສະນັ້ນ ຢູ່ໃນນີ້ມັນຈະຕ້ອງໄດ້ນຳໃຊ້ສູດຄິດໄລ່ຂອງຜົນບວກ. ເຮົາຈະໄດ້ແມ່ນ ມາເບິ່ງບົດແກ້ຂໍ້ທີ 2. ຢູ່ໃນຂໍ້ທີ 2 ນີ້ແມ່ນ ເຮົາຕ້ອງຂຽນສິ່ງທີ່ເຮົາມີກ່ອນ. ເຮົາມີຄ່າຂອງ a1 ເທົ່າກັບ 8 ຕົວທະວີເທົ່າກັບ 3 ແລະ Sn ເທົ່າກັບ 320. ແລ້ວບາດນີ້ມາແທນຕາມສູດ ມັນຈະມີສູດຄິດໄລ່ອັນດັບທະວີຄູນກັບຜົນບວກຂອງອັນດັບທະວີຄູນ, ເຊິ່ງວ່າສູດຄິດໄລ່ອັນດັບທະວີຄູນນີ້ມັນຈະແມ່ນ an ແຕ່ສູດຄິດໄລ່ຂອງຜົນບວກນີ້ຈະແມ່ນ Sn ເນາະ. Sn ຈະເທົ່າກັບ a1 ຄູນໃຫ້ກັບ 1 ລົບ r ກຳລັງ n ສ່ວນໃຫ້ກັບ 1 ລົບ r. ໂຕນີ້ແມ່ນເຮົາຈະໄດ້ມີສູດຄິດໄລ່ອັນດັບທະວີຄູນ. ແລ້ວບາດນີ້ມາເບິ່ງສິ່ງທີ່ເຮົາຮູ້ກໍຄື Sn ແລ້ວກໍພົດທີໜຶ່ງກັບຄ່າຂອງ r ກໍຄືຕົວທະວີ. ເພາະສະນັ້ນຄ່າຂອງ Sn ມັນມີຢູ່ແລ້ວ, ເຮົາສາມາດເອົາມາແທນໃສ່ ຈະເປັນ 320 ເທົ່າກັບ a1 ຂອງເຮົານີ້ແມ່ນເທົ່າກັບ 8 ຄູນໃຫ້ກັບ 1 ລົບ 3 ກຳລັງ n ເພາະວ່າຄ່າຂອງ r ນີ້ມັນເທົ່າ 3 1 ລົບ 3 ຄືເກົ່າ. ໂຕນີ້ກັບໂຕນີ້ແມ່ນອັນດຽວກັນ. ອັດວົງເລັບ 320 ຂຽນໄວ້ຄືເກົ່າ ຈະເທົ່າກັບ ໂຕນີ້ມັນຕ້ອງເອົາ 8 ຄູນເຂົ້າແຕ່ລະໂຕ 8 ຄູນ 1 ຈະເປັນ 8 ລົບໃຫ້ກັບ 8 ຄູນ 3 ກຳລັງ n ມັນຈະເທົ່າກັບ 8 ຄູນ 3 ກຳລັງ n ຄືເກົ່າ. ເປັນຫຍັງອາຈານຈຶ່ງບໍ່ເອົາ 8 ມາຄູນ 3 8 24? ເພາະວ່າ 3 ກຳລັງ n ມັນເປັນຕົວລັບ 8 ມັນເປັນຕົວຄົງຄ່າ. ເພາະສະນັ້ນເຮົາຕ້ອງຂຽນຕົວລັບກັບຕົວຄົງຄ່າຄູນກັນກ່ອນ. 1 ລົບ 3 ເປັນລົບ 2. ມາຮອດຂັ້ນຕອນໂຕນີ້ແມ່ນເຮົາຈະຕ້ອງໄດ້ຂຶ້ນພົດຮ່ວມ 2 ຄູນ 320 ມັນຈະເທົ່າກັບລົບ ເພາະວ່າລົບ 2 ນີ້ມັນຕິດເຄື່ອງໝາຍລົບ ມັນຈະກາຍເປັນລົບ 640 ເທົ່າກັບ ໂຕນີ້ຂຽນໄວ້ຄືເກົ່າ ມັນຈະກາຍເປັນ 8 ລົບ 8 ຄູນ 3 ກຳລັງ n. ເພາະສະນັ້ນ 8 ເປັນຕົວຄົງຄ່າ ລົບ 8 ຄູນ 3 ກຳລັງ n ມັນເປັນຕົວລັບ ເຮົາສາມາດຍ້າຍຕົວຄົງຄ່າໄປຢູ່ນຳກັນ ຈະກາຍເປັນລົບ 640 ລົບ 8 ຈະເທົ່າກັບລົບ 8 ຄູນ 3 ກຳລັງ n. ເອົາສອງໂຕມາລົບກັນຍັງເຫຼືອ ເຮົາຈະໄດ້ແມ່ນ 648 ລົບ 648 ເທົ່າກັບລົບ 8 ຄູນ 3 ກຳລັງ n. ເພາະສະນັ້ນເຮົາສາມາດຖອນເອົາຄ່າຂອງ 3 ກຳລັງ n ຖອນ 3 ກຳລັງ n ເທົ່າກັບລົບ 648 ມາຫານໃຫ້ກັບລົບ 8. ເອົາມາຫານກັນ ບົດເລກໂຕນີ້ນີ້ສາມາດເອົາມາຫານກັນໄດ້ ເຮົາຈະໄດ້ 3 ກຳລັງ n ເທົ່າກັບ 648 ມາຫານ 8 ມັນເຫຼືອ 81 ແລ້ວກໍລົບຫັ້ນລົບມັນກາຍເປັນບວກ ເທົ່າກັບ 81. ແລ້ວບາດນີ້ມາເບິ່ງ ເຮົາຕ້ອງການຫຼັກໆນີ້ແມ່ນຄ່າຂອງ n ເພາະສະນັ້ນເຮົາຈະຕ້ອງປ່ຽນ 3 ກຳລັງ n 8 ນີ້ສາມາດປ່ຽນເປັນ 3 ກຳລັງ 4 ໄດ້ 3 ກັບ 3 ພື້ນມັນຄືກັນແລ້ວ ເພາະສະນັ້ນເຮົາສາມາດເອົາແຕ່ກຳລັງ n ເທົ່າກັບ 4 ເຮົາຈະໄດ້ຄ່າຂອງ n ເທົ່າກັບ 4. ອັນນີ້ແມ່ນຂໍ້ທີ 2. ບາດນີ້ມາເບິ່ງຂໍ້ທີ 3 ຈົ່ງຄິດໄລ່ຂອບເຂດຂອງ x ກ່າວຫາ 0 ຂອງອີແປກໂບລິກຂອງໂກສ x ລົບ 1 ຄູນໃຫ້ກັບໂກສ x ໂກສອີແປກໂບລິກກຳລັງ 2 x ລົບ 1. ເພາະສະນັ້ນ ຖ້າວ່າເຮົາເອົາ 0 ມາແທນໃສ່ຄ່າຂອງ x ຢູ່ໃນນີ້ ມັນກໍຈະເທົ່າ 0 ສ່ວນ 0 ແມ່ນໄລ່ຕໍ່ບໍ່ໄດ້. ເພາະສະນັ້ນ ເຮົາສາມາດນຳໃຊ້ສູດການຜັນປ່ຽນ ກໍຄື ມາເບິ່ງບົດແກ້ ນຳໃຊ້ສູດຂອງ a ກຳລັງ 2 ລົບ b ກຳລັງ 2 ເທົ່າກັບ a ລົບ b ຄູນ a ບວກ b. ເພາະສະນັ້ນ ເຮົາໄດ້ແມ່ນຂອບເຂດຂອງ x ກ່າວຫາ 0 ຂອງ ຂຽນໄວ້ຄືເກົ່າກ່ອນ ອີແປກໂບລິກກຳລັງ 2 x ລົບ 1 ອັນນີ້ແມ່ນອີແປກໂບລິກ x ລົບ 1. ມາເບິ່ງໜຶ່ງ ໂຕນີ້ເຮົາສາມາດປ່ຽນເປັນກຳລັງສອງໄດ້ ສະແດງວ່າທັງໝົດນີ້ຈະກາຍເປັນຄ່າຂອງ A ໂຕນີ້ທັງໝົດຈະກາຍເປັນຄ່າຂອງ B ສາມາດແຍກສອງໂຕອອກມາເປັນສ່ວນຄູນ ເຮົາຈະໄດ້ແມ່ນຂອບເຂດຂອງ x ກ້າວຫາ 0 ຂອງ ແຍກເປັນສ່ວນຄູນຈະເທົ່າກັບ ໂກສ ອີແປກໂບລິກ x ລົບໜຶ່ງ ຄູນ ໂກສ ອີແປກໂບລິກ x ບວກໜຶ່ງ ເພາະວ່າເຮົາສາມາດນຳໃຊ້ສູດ a ກຳລັງສອງລົບ b ກຳລັງສອງ ໂຕເທິງຂຽນໄວ້ຄືເກົ່າ ໂກສ ອີແປກໂບລິກ x ລົບໜຶ່ງ ໂຕໃດທີ່ວ່າມັນຄືກັນສາມາດຂັດກັນໄດ້ ເຮົາຈະໄດ້ແມ່ນໂຕນີ້ກັບໂຕນີ້ ເຮົາສາມາດຂຽນໜຶ່ງຄູນໄດ້. ແລ້ວມາເບິ່ງໂຕທີ່ຍັງເຫຼືອ ດຽວນີ້ມັນຍັງເຫຼືອນີ້ແມ່ນຂອບເຂດຂອງ x ກ້າວຫາ 0 ຂຽນໄວ້ຄືເກົ່າກ່ອນ ຍັງເຫຼືອແຕ່ໂກສ ອີແປກໂບລິກ x ຍັງເຫຼືອແຕ່ຂາບວກ ເພາະວ່າຂາລົບເມື່ອກີ້ເຮົາຂັດໂຕເທິງອອກໝົດແລ້ວ. ໜຶ່ງ ບ່ອນໃດທີ່ມີ x ສາມາດເອົາສູນມາແທນໃສ່ ເຮົາຈະໄດ້ແມ່ນ ໜຶ່ງສ່ວນໂກສສູນ ບວກໜຶ່ງ ເຮົາຈະໄດ້ແມ່ນ ບັດນີ້ມາເບິ່ງໂກສສູນມີຄ່າເທົ່າກັບໜຶ່ງ ຈະເທົ່າໜຶ່ງບວກໜຶ່ງ ໂຕເທິງຂຽນໄວ້ຄືເກົ່າ ຈະເທົ່າກັບໜຶ່ງສ່ວນສອງ ເຮົາສາມາດຖອນທັງໝົດຂອບເຂດຂອງ x ກ້າວຫາ 0 ຂອງໂກສ ອີແປກໂບລິກ ກຳລັງສອງ x ລົບໜຶ່ງ ໂກສ ອີແປກໂບລິກ x ລົບໜຶ່ງ ເທົ່າກັບໜຶ່ງສ່ວນສອງ ໝົດ.